ໃນປັດຈຸບັນທາງການຂອງຈີນກໍຖືວ່າປະກາດຊັດເຈນວ່າເງິນຢວນຂອງຈີນກຳລັງມີບົດບາດ ແລະ ມີອິດທິພົນເພີ່ມຂຶ້ນເລື້ອຍໆ, ອາດຈະມາຄຽງຄູ່ ຫຼືວ່າແຊງໜ້າເງິນໂດລາກໍເປັນໄດ້. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືຈະມາເວົ້າເລື່ອງຂອງບົດບາດຂອງເງິນຢວນຂອງຈີນ ທີ່ກຳລັງມີບົດບາດເພີ່ມຂຶ້ນເລື້ອຍໆ ແລະ ກໍມີອິດທິພົນກັບການຄ້າໃນໂລກນີ້ຢ່າງຕໍ່ເນື່ອງເນາະ. ເຊິ່ງວ່າເນື້ອໃນຂອງຂ່າວທີ່ເຮົາຈະນຳສະເໜີໄດ້ມາຈາກເພຈຂອງ Lao Expert ເນາະ ທີ່ວ່າເພິ່ນໄດ້ລົງໄວ້ໃນມື້ກ່ອນ, ກໍຄືເງິນຢວນຂອງຈີນໃນປັດຈຸບັນກຳລັງຜະຫງາດຂຶ້ນມາມີອິດທິພົນເນາະໃນໂລກ ຄຽງຄູ່ກັບເງິນໂດລາຂອງສະຫະລັດນັ້ນເອງ. ທ່ານ ຟານ ກົງເຊິງ ເນາະ ຜູ້ວ່າການທະນາຄານກາງຂອງຈີນ ຫຼືວ່າ PBOC ໄດ້ສົ່ງສັນຍານສຳຄັນທີ່ເວທີ ລູເຈຍຈຸ້ຍ ຟໍຣັມ ເນາະ ທີ່ນະຄອນຊຽງໄຮ້ ໂດຍຊີ້ໃຫ້ເຫັນວ່າໂລກກຳລັງກ້າວເຂົ້າສູ່ຍຸກສະໄໝໃໝ່ຂອງລະບົບການເງິນ ທີ່ຈະບໍ່ມີສະກຸນເງິນໃດທີ່ວ່າມາຄອງໂລກອີກຕໍ່ໄປ. ທ່ານ ຟານ ເນາະ ໄດ້ລະບຸຢ່າງຊັດເຈນວ່າລະບົບການເງິນໂລກໃນໂລກເນາະ ລະບົບການເງິນໂລກໃນອະນາຄົດຈະຖືກຂັບເຄື່ອນໂດຍສະກຸນເງິນແຫ່ງຊາດປະມານສອງຫາສາມສະກຸນເງິນເທົ່ານັ້ນ ທີ່ຈະຢູ່ຄຽງຄູ່ກັນ ແລະ ກະແຂ່ງຂັນກັນ ແລະ ກະຖ່ວງດຸນເຊິ່ງກັນແລະກັນ, ເຊິ່ງຖືເປັນການປະກາດຈຸດຢືນຂອງຈີນໃນການຫຼຸດບົດບາດຂອງເງິນໂດລາສະຫະລັດໃນຖານະສະກຸນເງິນຄອງໂລກ. ຈີນຊີ້ເຖິງຄວາມສ່ຽງຂອງການເພິ່ງພາເງິນໂດລາຂອງສະຫະລັດ ໂດຍໄດ້ເນັ້ນຢ້ຳເຖິງຄວາມສ່ຽງທີ່ເກີດຈາກຄວາມຜັນຜວນທາງພູມສາດການເມືອງ ແລະ ກະການໃຊ້ສະກຸນເງິນເປັນເຄື່ອງມືທາງການເມືອງ ຫຼືວ່າການລົງໂທດ. ໂດຍສິ່ງເຫຼົ່ານີ້ໄດ້ສ້າງຄວາມກັງວົນໃຫ້ກັບຫຼາຍປະເທດ, ເຮັດໃຫ້ເກີດຄວາມພະຍາຍາມທີ່ຈະຫຼຸດຜ່ອນການເພິ່ງພາເງິນໂດລາທີ່ມີຢູ່ໃນລະບົບການເງິນລະຫວ່າງປະເທດໃນປັດຈຸບັນ. ນັກວິເຄາະໄດ້ຊີ້ໃຫ້ເຫັນວ່າເງິນໂດລາອ່ອນສັກກະຍະພາບລົງຢ່າງຕໍ່ເນື່ອງ, ໂດຍບົດວິເຄາະຈາກ Bloomberg ເນາະ ໄດ້ເສີມວ່າ ຄວາມເຊື່ອໝັ້ນຂອງນັກລົງທຶນທົ່ວໂລກຕໍ່ກັບເງິນໂດລາສະຫະລັດໄດ້ອ່ອນຄ່າລົງຫຼາຍກວ່າ 10% ເມື່ອທຽບກັບເງິນຢູໂຣ ຫຼືວ່າເງິນປອນ ແລະ ກະເງິນຟຣັງສະວິສ ນັບຕັ້ງແຕ່ການຂຶ້ນສູ່ຕຳແໜ່ງຂອງທ່ານ ໂດນັລ ທຣຳ ເນາະ ທີ່ວ່າມີອິດທິພົນກັບໂລກທຸລະກິດ ແລະ ກະອື່ນໆເນາະ. ນອກຈາກນັ້ນກະຍັງອ່ອນຄ່າລົງເມື່ອທຽບກັບສະກຸນເງິນຫຼັກອື່ນໆຂອງໂລກ, ເຊິ່ງສະທ້ອນໃຫ້ເຫັນເຖິງແຮງກົດດັນຈາກນະໂຍບາຍເສດຖະກິດແບບຕັ້ງກຳແພງພາສີ ແລະ ກະຄວາມບໍ່ແນ່ນອນທີ່ສົ່ງຜົນກະທົບຕໍ່ກັບສະຖານະຂອງເງິນໂດລາເນາະ ໃນສະຖານະເງິນສຳຮອງຂອງໂລກ. ໂດຍຈີນໄດ້ຊຸກຍູ້ເງິນຢວນຂຶ້ນແທ່ນເນາະ ຂຶ້ນແທ່ນສາກົນ, ໂດຍທ່ານຜູ້ວ່າການທະນາຄານກາງຂອງຈີນໄດ້ເປີດເຜີຍວ່າ ການຜັກດັນເງິນຢວນໃຫ້ກາຍເປັນສະກຸນເງິນຫຼັກ ຫຼືວ່າເງິນລະດັບໂລກເນາະ, ຈີນກຽມຈັດຕັ້ງສູນປະຕິບັດການເງິນຢວນດິຈິຕອນ ແລະ ກະລະດັບສາກົນໃນຊຽງໄຮ້ ແລະ ກະສະໜັບສະໜູນໃຫ້ບໍລິສັດຈີນອອກພັນທະບັດຫຼາຍຂຶ້ນ. ນອກຈາກນີ້ຍັງມີການກະກຽມທີ່ຈະເປີດຕະຫຼາດຊື້ຂາຍລ່ວງໜ້າຂອງສະກຸນເງິນຢວນ ເພື່ອເພີ່ມເຄື່ອງມືໃນການລົງທຶນ ແລະ ກະເສີມສ້າງຄວາມເຊື່ອໝັ້ນຂອງນັກລົງທຶນຕ່າງຊາດນຳດ້ວຍ. ປັດຈຸບັນໂລກກຳລັງຫັນແນວໂນ້ມທີ່ຈະເພີ່ມຂຶ້ນຂອງການຊຳລະເງິນດ້ວຍສະກຸນທ້ອງຖິ່ນ ແທນທີ່ຈະໃຊ້ເງິນໂດລາເປັນຕົວກາງຄືກັບເມື່ອກ່ອນ. ຫຼາຍປະເທດເລີ່ມສ້າງລະບົບການເງິນທາງເລືອກຂອງຕົນເອງ ເຊັ່ນ ການຄ້າພະລັງງານດ້ວຍເງິນຣູເບິນ ຫຼືວ່າຣູປີເນາະ, ເຊິ່ງວ່າການຕັ້ງລະບົບ CLIPS ຂອງຈີນແທນທີ່ຈະໃຊ້ SWIFT ແບບເກົ່າເນາະ, ລວມເຖິງຂໍ້ຕົກລົງລະຫວ່າງຈີນ ແລະ ກະອາຊຽນ ທີ່ວ່າຜັກດັນໃຫ້ໃຊ້ເງິນຢວນຫຼາຍຂຶ້ນໃນພາກພື້ນຂອງເຮົາ. ແຕ່ຢ່າງໃດກໍຕາມ, ເງິນໂດລາກໍຍັງຄົງມີບົດບາດຫຼັກໃນຕະຫຼາດເງິນທຶນຂອງໂລກ, ແຕ່ວ່າອິດທິພົນດັ່ງກ່າວກຳລັງຖືກທ້າທາຍຈາກການປ່ຽນແປງທາງດ້ານໂຄງສ້າງຂອງລະບົບເສດຖະກິດລະຫວ່າງປະເທດ, ໂດຍນັກວິເຄາະຫຼາຍຄົນຍັງເບິ່ງວ່າບົດບາດຂອງເງິນໂດລາໃນສະຖານະເງິນສະກຸນຫຼັກຂອງໂລກອາດຈະບໍ່ສິ້ນສຸດລົງໃນໄວໆນີ້, ແຕ່ກໍມີແນວໂນ້ມຂອງລະບົບຫຼາຍຂົ້ວ ກຳລັງກາຍເປັນຄວາມຈິງທີ່ຈັບຕ້ອງໄດ້ ແລະ ກະຫຼາຍຂຶ້ນເລື້ອຍໆ. ເງິນຢວນ, ເງິນເອີໂຣ ຫຼືວ່າເງິນຢູໂຣ ກຳລັງເຂົ້າມາສ້າງຄວາມສົມດຸນໃໝ່ແທນທີ່ໂລກທີ່ເຄີຍໝູນດ້ວຍເງິນໂດລາສະກຸນດຽວ. ອັນນີ້ກໍຄືເນື້ອໃນຂອງຂ່າວທີ່ໄດ້ມາຈາກເພຈ Lao Expert ເນາະ ທີ່ວ່າເພິ່ນໄດ້ລົງໄວ້ເນາະ, ກໍຄືເລື່ອງຂອງບົດບາດຂອງເງິນຢວນໃນປັດຈຸບັນ ກໍຄືປະກາດຊັດເຈນວ່າກຳລັງມີອິດທິພົນເພີ່ມຂຶ້ນເນາະ, ເຊິ່ງວ່າຈີນເອງເຂົາກໍພະຍາຍາມທີ່ຈະຜັກດັນໃຫ້ເງິນຂອງຈີນ ຫຼືວ່າເງິນຢວນຫັ້ນມາມີອິດທິພົນໃນໂລກຂອງທຸລະກິດ, ໂດຍສະເພາະທຸລະກິດລະຫວ່າງປະເທດເນາະ. ເມື່ອກ່ອນເຮົາກໍຈະຊຳລະສະສາງກັນດ້ວຍເງິນໂດລາເປັນຫຼັກຢູ່ແລ້ວ, ແຕ່ວ່າໃນປັດຈຸບັນເນາະ ຈີນເອງກໍພະຍາຍາມທີ່ຈະຜັກດັນໃຫ້ຫຼາຍປະເທດໄປໃຊ້ເງິນຢວນໃນການທຳການຄ້າກັບຈີນ, ເຊິ່ງວ່າມັນຈະ ສະດວກສະບາຍຫຼາຍຂຶ້ນ ແລະກະເປັນການຂະຫຍາຍອິດທິພົນໃນເລື່ອງຂອງເສດຖະກິດ ທຸລະກິດ ແລະກະເລື່ອງຂອງອິດທິພົນທາງດ້ານເງິນຕາຂອງຈີນເນາະ ທີ່ວ່າເຂົາເຈົ້າພະຍາຍາມໃນປັດຈຸບັນ ເພາະວ່າຢາກຫຼຸດອິດທິພົນຂອງເງິນໂດລາທີ່ມັນມີອິດທິພົນຫຼາຍໃນໂລກຂອງທຸລະກິດລະຫວ່າງປະເທດ. ເຊິ່ງວ່າໃນປັດຈຸບັນເນາະ ຈີນກະຄິດວ່າໜ້າຈະເຮັດໄດ້ແລ້ວ ແຕ່ວ່າອາດຈະຍັງບໍ່ທັນ 100% ເທື່ອ. ການທີ່ເງິນຢວນຂອງຈີນຈະມາມີບົດບາດ ຫຼືວ່າມີອິດທິພົນໃນໂລກນີ້ ມັນຄຽງຄູ່ກັບເງິນໂດລານັ້ນ ມັນກໍບໍ່ແມ່ນເລື່ອງແປກເນາະ ເພາະວ່າໃນປັດຈຸບັນເຮົາເອງກະໜ້າຈະໄດ້ເຫັນຊັດເຈນແລ້ວວ່າ ເງິນຢວນຂອງຈີນຄ່ອນຂ້າງທີ່ຈະມີອິດທິພົນ ແມ້ແຕ່ໃນລາວຂອງເຮົາໃນປັດຈຸບັນກໍເລີ່ມຫັນມາໃຊ້ເງິນຢວນຫຼາຍຂຶ້ນ ເພາະວ່າຕອນນີ້ການຄ້າຕ່າງປະເທດຂອງຈີນນີ້ເຕີບໂຕແບບກ້າວກະໂດດແບບໂຄດໆເນາະ ໃນໄລຍະທີ່ຜ່ານມາບໍ່ພໍເທົ່າໃດ 10 ປີຜ່ານມາ ຖືວ່າການເຕີບໂຕທາງດ້ານເສດຖະກິດຂອງຈີນຄ່ອນຂ້າງທີ່ຈະເຕີບໂຕໄວ. ຈີນກາຍເປັນຕະຫຼາດໃຫຍ່ເບີຕົ້ນໆຂອງໂລກ ທີ່ທຸກປະເທດໃນໂລກນີ້ຢາກຈະທຳການຄ້າຂາຍກັບປະເທດຈີນທັງນັ້ນເນາະ ເຊິ່ງວ່າບໍ່ມີປະເທດໃດບໍ່ຢາກທຳການຄ້າຂາຍກັບປະເທດຈີນ ເພາະວ່າປະເທດຈີນມີ 108,000 ຢ່າງ ມີສິນຄ້າທຸກປະເພດ ສິ່ງໃດທີ່ວ່າປະເທດອື່ນບໍ່ມີ ໄປຫາຢູ່ປະເທດຈີນເນາະ. ຈີນນີ້ເຮັດທຸກຢ່າງໄດ້ໝົດ ແມ້ແຕ່ສິນຄ້າທີ່ລາຄາແພງໆ ຈີນກໍສາມາດທີ່ຈະບີບໃຫ້ມັນຖືກລົງໄດ້. ສະນັ້ນບໍ່ມີປະເທດໃດໃນໂລກນີ້ທີ່ບໍ່ຢາກທຳການຄ້າຂາຍກັບປະເທດຈີນ ເພາະວ່າຈີນມີທຸກຢ່າງໃຫ້ເຈົ້າເນາະ. ຈີນກາຍເປັນຕະຫຼາດໃຫຍ່ເບີຕົ້ນໆຂອງໂລກ ທີ່ທຸກປະເທດຢາກຈະທຳການຄ້າຂາຍກັບຈີນ ແລະກະໃນຂະນະດຽວກັນເນາະ ປະເທດຈີນກໍຍັງເປັນຊັບພລາຍເອີ ແລະກະເປັນຖານການຜະລິດຂະໜາດໃຫຍ່ຂອງໂລກນີ້. ບໍ່ວ່າສິນຄ້າແບຣນດັງ ແບຣນນ້ອຍ ແບຣນທົ່ວໄປ ໂນເນມ ເຂົາເຈົ້າກໍຜະລິດຢູ່ທີ່ປະເທດຈີນ. ຍ້ອນຫຍັງ? ເພາະວ່າຈຸດເດັ່ນຂອງຈີນກໍຄືການຜະລິດຂອງເຂົາເຈົ້ານີ້ສາມາດທີ່ຈະເຮັດໃຫ້ມັນລາຄາຖືກລົງໄດ້ ເພາະວ່າຊັບພລາຍເອີມັນຢູ່ພາຍໃນປະເທດຂອງເຂົາເຈົ້າ. ເຂົາເຈົ້າມັນອຸດົມສົມບູນດ້ວຍຊັບພະຍາກອນຕ່າງໆ ຈຶ່ງເຮັດໃຫ້ຊັບພລາຍເອີກໍຫາໄດ້ງ່າຍ ແລະກະເຮັດໃຫ້ການຜະລິດຂອງເຂົາເຈົ້ານີ້ສາມາດຜະລິດໄດ້ຫຼາຍ ແລະກະເຮັດໃຫ້ຕົ້ນທຶນມັນຖືກລົງໄດ້ ແລະຈີນກໍເປັນຕະຫຼາດໃຫຍ່ເນາະ ຈຶ່ງກາຍເປັນຕະຫຼາດໃຫຍ່ ຄືຊັບພລາຍເອີກໍຫຼາຍ ແລະກະຖານການຜະລິດກໍຖືວ່າໃຫຍ່ທີ່ສຸດໃນໂລກແລ້ວໃນປັດຈຸບັນ. ສິນຄ້າແບຣນດັງໆ ທັອບໆຂອງໂລກທີ່ເຮົາອາດຈະເຄີຍໃຊ້ ຫຼືວ່າເຮົາອາດຈະເຄີຍໄດ້ຍິນ ຫຼືເຮົາອາດຈະເຄີຍເຫັນຜ່ານຫູຜ່ານຕາ ສ່ວນໃຫຍ່ກໍຜະລິດຢູ່ໃນປະເທດຈີນທັງນັ້ນ. ເຊິ່ງຫຼາຍຄົນຄິດວ່າ ມັນເປັນແບຣນມາຈາກເມກາ ມາຈາກຝຣັ່ງ ຫຼືວ່າຈາກຢູໂຣບແບບນີ້ ແບບລວມໆເນາະ ຄືຫຼາຍຄົນຄິດວ່າເປັນແນວນັ້ນ ແຕ່ຄວາມຈິງມັນຜະລິດຢູ່ໃນປະເທດຈີນ. ຍ້ອນຫຍັງ? ປະເທດຈີນນີ້ເນລະມິດໃຫ້ເຈົ້າໄດ້ທຸກຢ່າງ ຕົ້ນທຶນກໍຖືກພ້ອມ ຄືເຮົາວ່າແຫຼະ ມັນມີຊັບພລາຍເອີຢູ່ທີ່ວ່າຢູ່ພາຍໃນ ແລ້ວກະໂຮງງານການຜະລິດ ຫຼືວ່າຖານການຜະລິດມັນຢູ່ພາຍໃນ ສະນັ້ນມັນຈຶ່ງເຮັດໃຫ້ຕົ້ນທຶນມັນຖືກ ແລະແບຣນດັງໆຂອງໂລກທີ່ເຮົາໃຊ້ຢູ່ໃນປັດຈຸບັນ ເຂົາເຈົ້າກໍມາຜະລິດໃນປະເທດຈີນ ບໍ່ວ່າຈະເປັນ Nike Adidas ແລ້ວກະ Uniqlo ຫຼືວ່າ H&M Zara Coach ຫຼືວ່າພວກ Prada ຫຍັງຕ່າງໆ ທີ່ເປັນແບຣນແບບຊັ້ນນຳຂອງໂລກທີ່ວ່າເຮົາໃຊ້ໃນປັດຈຸບັນ ກະຜະລິດຢູ່ໃນປະເທດຈີນຊະສ່ວນໃຫຍ່. ເຖິງແມ່ນວ່າເຈົ້າຂອງແບຣນອາດຈະຢູ່ເມກາ ຢູ່ຝຣັ່ງ ຢູ່ຫຍັງຕ່າງໆ ແຕ່ສຸດທ້າຍແລ້ວຜະລິດໃນປະເທດຈີນ ແລະກະກະຈາຍສິນຄ້າໄປທົ່ວໂລກ. ສັງເກດເບິ່ງຕາມສິນຄ້າຕ່າງໆເນາະ ໃນປ້າຍມັນຈະເຫັນວ່າ Made in China ຊະສ່ວນໃຫຍ່. ແມ້ແຕ່ແບຣນດັງໆເນາະ ເຂົາກໍຈະຜະລິດໃນປະເທດຈີນ ຍ້ອນວ່າມັນໄດ້ກຳໄລດີ ເນື່ອງຈາກວ່າຕົ້ນທຶນມັນຖືກ. ສິນຄ້າອີເລັກໂທຣນິກຫຼາຍຢ່າງກໍຜະລິດໃນປະເທດຈີນ. ຄືຈີນນີ້ເຂົາເກັ່ງຮອບດ້ານ ຜະລິດສິນຄ້າປະເພດໃດກໍໄດ້ເຊັ່ນດຽວກັນ. ຂະໜາດ iPhone ຂອງເມກາທີ່ວ່າເດັດໆດັງໆເນາະ ເປັນບໍລິສັດທີ່ມີມູນຄ່າໃຫຍ່ເນາະ ຂອງເມກາ ກໍຍັງມາຜະລິດຢູ່ໃນປະເທດຈີນ ຍ້ອນຫຍັງ? ຕົ້ນທຶນມັນຖືກ ແລ້ວກໍເຂົາເຈົ້າມີຊັບພລາຍເອີຫຼາຍເນາະ ຄືພວກເຄື່ອງອີເລັກໂທຣນິກຕ່າງໆ ພວກໂທລະທັດ ພັດລົມ ທີວີ ຕູ້ເຢັນ ອີ່ຫຍັງຕ່າງໆ ຜະລິດໃນປະເທດຈີນຫຼາຍເນາະ. Apple ນີ້ກໍຜະລິດຢູ່ໃນປະເທດຈີນ ທີ່ວ່າເຮົາໃຊ້ໃນທຸກມື້ນີ້ iPhone ຫຼືວ່າອີ່ຫຍັງຕ່າງໆນີ້ ທີ່ເປັນຜະລິດຕະພັນຂອງ Apple ສ່ວນໃຫຍ່ຜະລິດໃນປະເທດຈີນເນາະ ສາມາດເບິ່ງຕາມປ້າຍມັນໄດ້. ເກືອບທຸກປະເທດໃນໂລກນີ້ທຳການຄ້າກັບຈີນ ແລ້ວກໍຍັງມີແນວໂນ້ມທີ່ຈະມີການຄ້າລະຫວ່າງກັນເພີ່ມຂຶ້ນອີກ ສຳລັບການຄ້າກັບປະເທດຈີນ ແລະ ກັບປະເທດອື່ນໆເນາະ. ສະນັ້ນຢ່າແປກໃຈວ່າເປັນຫຍັງເງິນຢວນຂອງຈີນຈຶ່ງໄດ້ມີອິດທິພົນ ແລະ ກະມີບົດບາດເພີ່ມຂຶ້ນເລື້ອຍໆ ແລະ ກະເປັນທີ່ຍອມຮັບເພີ່ມຂຶ້ນເລື້ອຍໆເຊັ່ນກັນ. ຄືເມື່ອກ່ອນເຮົາກໍບໍ່ຄ່ອຍໃຊ້ດອກເງິນຢວນໃນປະເທດລາວເຮົາ, ແຕ່ວ່າໃນປັດຈຸບັນເງິນຢວນເປັນທີ່ຕ້ອງການ ແລະ ກະສາມາດທີ່ຈະຈັບຈ່າຍໃຊ້ສອຍທົ່ວໄປໄດ້ແລ້ວເນາະ. ຄືໃນປັດຈຸບັນເຮົາເອົາເງິນຢວນໄປຊື້ກໍໄດ້ແລ້ວເນາະ ສຳລັບບາງເຂດດອກ, ແຕ່ວ່າມັນກໍບໍ່ໄດ້ໃຊ້ 100% ດອກ. ຄືເຂດໜອງດ້ວງທີ່ມັນມີຄົນຈີນ ຫຼືວ່າການເຂົາທຳການຄ້າກັບຈີນແບບນີ້ ເຂົາເຈົ້າກໍຈະຮັບເງິນຢວນ ສາມາດທີ່ຈ່າຍໄດ້ຄ້າຍໆກັບເງິນບາດຂອງໄທ. ສະນັ້ນເນາະ ຢ່າແປກໃຈເລີຍວ່າເງິນຢວນເປັນຫຍັງຈຶ່ງມີອິດທິພົນ, ຍ້ອນວ່າການຄ້າຂອງຈີນນີ້ມັນຂະໜາດໃຫຍ່ ແລະ ກະທຳການຄ້າກັບຫຼາຍໆປະເທດເນາະ. ບາງທີເຂົາອາດຈະບໍ່ໄດ້ໃຊ້ເງິນສະກຸນກາງຄືເຮົາໃຊ້ຜ່ານມາ ຄືພວກເງິນສະຫະລັດ ເງິນໂດລາສະຫະລັດເນາະ, ແຕ່ວ່າໃນປັດຈຸບັນປ່ຽນມາໃຊ້ເປັນເງິນຢວນແທນເນາະ. ທຸກວັນນີ້ຈີນເນາະ ຜະຫງາດຂຶ້ນໃນເວທີໂລກ, ທຸກຄົນຮູ້ຢູ່ແລ້ວເນາະ, ຂ່າວທົ່ວໂລກເນາະ, ເບິ່ງຂ່າວຈີນນີ້ກະເຫັນໄດ້ຊັດເຈນແລ້ວວ່າ ເລື່ອງຂອງເສດຖະກິດເຂົາເຈົ້ານີ້ມັນໄປໄກ ແລະ ກະມີອິດທິພົນຫຼາຍເນາະ, ຈົນສະຫະລັດເຂົາກະຢ້ານພຸ້ນແຫຼະ ກັບການເຕີບໂຕຂອງຈີນຊ່ວງຫຼັງໆນີ້ຍິ່ງມາແຮງ, ຍິ່ງກະແສຂອງລົດໄຟຟ້າທີ່ຜະລິດໃນຈີນ ແລະ ກະຂາຍທົ່ວທຸກມຸມໂລກແບບນີ້ ກະຍິ່ງເປັນກະແສໃຫຍ່ເນາະ, ເຮັດໃຫ້ປະເທດຈີນດັງຂຶ້ນໄປອີກ ແລະ ກະມູນຄ່າການຄ້າລະຫວ່າງປະເທດຂອງຈີນກັບປະເທດອື່ນໆ ກະສູງຂຶ້ນໄປອີກເນາະ. ສະນັ້ນກະເປັນທີ່ມາຂອງສົງຄາມການຄ້າຄືກັນເນາະ, ການທີ່ຈີນມັນເຕີບໂຕໄວເນາະ, ກະສະຫະລັດກະຄ່ອນຂ້າງທີ່ຈະຢຳເກງຫັ້ນແຫຼະ, ຄ່ອນຂ້າງທີ່ຈະຢ້ານຈີນໄປໄກຫຼາຍເນາະ, ຢ້ານຄວບຄຸມບໍ່ໄດ້, ຢ້ານເສຍແບບອຳນາດຢູ່ໃນມືເນາະ, ເພາະວ່າສະຫະລັດນີ້ຖືວ່າເປັນ ເບີໜຶ່ງຂອງໂລກມາແຕ່ຫຼາຍປີແລ້ວເນາະ ກໍເລີຍວ່າຢ້ານເນາະ ເວລາຈີນມາເຕີບໂຕແບບນີ້ກະ ເຂົາກໍຄ່ອນຂ້າງທີ່ຈະຢ້ານ. ສະຫະລັດອາເມລິກາຄອງໂລກມາຫຼາຍລະ ເປັນສະຕະວັດ ຫຼືວ່າຫຼາຍກວ່ານັ້ນແລ້ວເນາະ. ສະຫະລັດມີຂະໜາດຂອງເສດຖະກິດນີ້ຖືວ່າໃຫຍ່ທີ່ສຸດໃນໂລກ GDP ຂອງສະຫະລັດປະເທດດຽວກວມ25% ຂອງ GDP ທັງໂລກນີ້ເນາະ. ສະນັ້ນບໍ່ແປກໃຈວ່າເປັນຫຍັງສະຫະລັດຈຶ່ງມີອິດທິພົນກັບໂລກເສດຖະກິດເນາະ ໃນໂລກນີ້ ລວມທັງສະກຸນເງິນຂອງເຂົາເຈົ້າ ເພາະວ່າພຽງແຕ່ປະເທດດຽວຂອງສະຫະລັດກໍຄື GDP ກວມ25% ຂອງໂລກແລ້ວເນາະ. ສະກຸນເງິນສຳຄັນສຳຮອງຂອງໂລກເນາະ ໃນປັດຈຸບັນກໍຄືຍັງເປັນໂດລາຢູ່ຄືເກົ່າ ເຖິງແມ່ນວ່າຈະເລີ່ມສັ່ນຄອນແລ້ວ ເພາະວ່າມັນມີສະກຸນອື່ນທີ່ເຂົາເລີ່ມໃຊ້ກັນຫຼາຍແລ້ວ ແຕ່ກະຍັງເປັນເບີໜຶ່ງຄືເກົ່າເນາະ. ບໍລິສັດໃຫຍ່ໆ ແລະກະມີອິດທິພົນຕໍ່ກັບຊາວໂລກທັງຫຼາຍ ມັນກະຍັງເປັນຂອງສະຫະລັດຄືເກົ່າ ທີ່ມີຜົນກັບເສດຖະກິດໂລກໂດຍກົງເນາະ ກໍຄືພວກ Apple ພວກ Google Microsoft Amazon Tesla ແລະກະ Meta ຫຼືວ່າພວກ Facebook ອີ່ຫຍັງຕ່າງໆ ແບບນີ້ນະ ມັນກະຍັງເປັນຂອງສະຫະລັດອາເມລິກາ ທີ່ວ່າຄົນທົ່ວໂລກໃຊ້ ແລະກະມີອິດທິພົນກັບຊາວໂລກເປັນຈຳນວນຫຼາຍເນາະ. ແຕ່ທຸກວັນນີ້ສິ່ງທີ່ສະຫະລັດມີ ຈີນເອງກໍມີເຊັ່ນດຽວກັນເນາະ ບໍ່ຕ່າງກັນ ວ່າເລື່ອງຂະໜາດເສດຖະກິດຂອງສະຫະລັດນີ້ໃຫຍ່ ຂະໜາດເສດຖະກິດຂອງຈີນກໍໃຫຍ່ບໍ່ຕ່າງກັນເນາະ. ສະນັ້ນຈຶ່ງເຮັດໃຫ້ສາມາດທີ່ຈະແຂ່ງຂັນກັນໄດ້ຄ່ອນຂ້າງທີ່ຈະສູສີຢູ່ເນາະ. ຄືເປັນຕົ້ນເນາະ ຜູ້ນຳຂອງສອງປະເທດນີ້ ເວລາເຂົາອັນນັ້ນນີ້ ມັກຈະຕອບໂຕ້ກັນໄປມາຕັ້ງແຕ່ພຸ້ນລະ ຕັ້ງແຕ່ສະໄໝທຳອິດທີ່ໂດນັລ ທຣຳເປັນປະທານາທິບໍດີເນາະ ກໍເລີ່ມມີສີສັນໃນວົງການເລື່ອງຂອງການຄ້າລະຫວ່າງປະເທດເນາະ ເພາະວ່າເຂົາເຈົ້າຕັ້ງກຳແພງພາສີໃສ່ກັນ ຕັ້ງມາດຕະການຕ່າງໆ ເພື່ອກີດກັນການທາງການຄ້າເນາະ. ສ່ວນຫຼາຍກໍສະຫະລັດແຫຼະຕັ້ງກ່ອນ ແລ້ວກະຈີນກໍຕາມເນາະ ສະຫະລັດເປີດ ຈີນຕາມ ແບບນີ້ກະເຮັດໃຫ້ສີສັນເນາະ ເປັນສີສັນໃນເລື່ອງຂອງການຄ້າລະຫວ່າງປະເທດເນາະ. ແນ່ນອນສະຫະລັດນີ້ພະຍາຍາມທີ່ຈະກີດກັນ ຫຼືວ່າສະກັດດາວລຸ້ງແບບຈີນເນາະ ທີ່ວ່າກຳລັງພັງງາດຂຶ້ນມາໃນເວທີໂລກ. ແຕ່ວ່າຈີນເຂົາເຈົ້າກໍບໍ່ຢຸດຢັ້ງ ເຖິງແມ່ນວ່າຈະຖືກກີດກັນຈາກສະຫະລັດເນາະ ແຕ່ວ່າເຂົາເຈົ້າກໍບໍ່ໄດ້ຢ້ານ ເພາະວ່າທຸລະກິດຂອງສະຫະລັດຫຼາຍຢ່າງກໍຢູ່ໃນປະເທດຈີນຄືກັນເນາະ. ຖ້າວ່າເກີດຫຍັງຂຶ້ນ ກໍຜູ້ທີ່ຈະເສຍຫາຍໜັກກໍຄືສະຫະລັດເອງເນາະ. ແຕ່ວ່າຈີນເຂົາບໍ່ຢຸດດອກ ໃນປັດຈຸບັນເຂົາເຈົ້າກໍພະຍາຍາມທີ່ຈະຂະຫຍາຍອິດທິພົນຂອງທຸລະກິດຂອງເຂົາເຈົ້າ ຂອງເສດຖະກິດຂອງເຂົາເຈົ້າ. ຕົວຢ່າງຄືຂະຫຍາຍມາໃນອາຊຽນຂອງພວກເຮົາ ໃນປັດຈຸບັນກໍເຫັນໄດ້ຊັດເຈນເນາະວ່າຈີນນີ້ມາລົງທຶນໃນອາຊຽນນີ້ຫຼາຍຂຶ້ນກວ່າເມື່ອກ່ອນ ຢ່າງເຫັນໄດ້ຊັດເຈນຕັ້ງແຕ່ມີບັນຫາກັບສະຫະລັດ. ໂຄງການເນາະ ໂຄງການ One Belt One Road ເນາະ ກໍຖືວ່າເປັນອີກໜຶ່ງກົນລະຍຸດຂອງຜູ້ນຳຈີນທີ່ໃຊ້ຂະຫຍາຍອິດທິພົນການຄ້າມາຍັງພື້ນທີ່ ຫຼືວ່າພູມິພາກຂອງເຮົາ ກໍຄືອາຊຽນເນາະ ເຊິ່ງວ່າຈະເຊື່ອມທຸກໆປະເທດທີ່ຢູ່ໃນອາຊຽນເນາະ ເລີ່ມຈາກລາວເຮົາເນາະ ແລ້ວກໍຈະເລີ່ມໄປເລື້ອຍໆຈົນຮອດສິງກະໂປເນາະ ຕາມແຜນການທີ່ວ່າເຂົາເຈົ້າວາງໄວ້. ອັນນີ້ກໍຄືການຂະຫຍາຍອິດທິພົນຂອງຈີນ ໂດຍສະເພາະໃນເລື່ອງຂອງການຄ້າເນາະ. ອັນນີ້ຫຼາຍຄົນໜ້າຈະເຫັນນຳກັນແຫຼະ ຂ່າວຊ່ອງໃຫຍ່ເຂົາເຈົ້າກໍລົງເນາະ. ອັນນີ້ກໍມາເລົ່າສູ່ກັນຟັງຊື່ໆດອກ ເພາະວ່າຂ່າວອັນມັນມີຜົນກັບຊີວິດເຮົາເນາະ ຄືຈີນບ້ານໃກ້ເຮືອນຄຽງເຮົາ ແລ້ວກະຊຸມື້ນີ້ຈີນເຂົ້າມາຢູ່ໃນບ້ານເຮົາຫຼາຍ. ອິດທິພົນຈາກເສດຖະກິດຂອງຈີນກໍຄ່ອນຂ້າງທີ່ຈະກະທົບກັບຄົນບ້ານເຮົາຫຼາຍສົມຄວນຢູ່. ເວລາເຂົາເຈົ້າເຂົ້າມານີ້ ເຂົາລົງທຶນຂະໜາດໃຫຍ່ ທຸລະກິດຂະໜາດນ້ອຍນີ້ກະທົບເຕັມໆ. ຕົວຢ່າງຄືພວກສະຖານບັນເທີງຕ່າງໆໃນປັດຈຸບັນ ເມື່ອກ່ອນນີ້ຄົນລາວນີ້ຖືວ່າມີລາຍໄດ້ດີຢູ່ແຕ່ລະເດືອນ ແຕ່ພໍທຸລະກິດຈີນເວລາເຂົາເຈົ້າມານີ້ ເຂົາລົງທຶນຫຼາຍເນາະ ມາດຶງດູດຄົນໄດ້ຫຼາຍແບບນີ້ ກໍເຮັດໃຫ້ມັນເກີດຜົນກະທົບກັບທຸລະກິດລາຍຍ່ອຍທີ່ເຂົາເຈົ້າມີທຶນໜ້ອຍດຽວເນາະ. ອັນນີ້ກໍຄືເລື່ອງຂອງຈີນທີ່ວ່າເຂົາເຈົ້າຂະຫຍາຍອິດທິພົນມາໃນບ້ານຂອງເຮົາ. ແລະທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ.